ກອງປະຊຸມເຜີຍແຜ່ຄຳສັ່ງເລກທີ 40 ຂອງນາຍົກລັດຖະມົນຕີ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຂອງຜູ້ແທນທົ່ວປະເທດຄັ້ງທີ 12 ຕິດພັນກັບປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ວັນທີ 17 ມີນານີ້, ແຂວງຈຳປາສັກໄດ້ຈັດກອງປະຊຸມເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີເລກທີ 40/ນຍ ລົງວັນທີ 13 ມີນາ ປີ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ໂດຍໃຫ້ບັນດາກະຊວງ, ອົງການທຽບເທົ່າ ເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດບັນດາມາດຕະການສຸກເສີນ ແລະ ສະເພາະໜ້າຂອງລັດຖະບານທີ່ວາງອອກ, ໃຫ້ດຳເນີນມາດຕະການປະຢັດ, ຫຼຸດຜ່ອນການຈັດກອງປະຊຸມທີ່ໄດ້ເດີນທາງໄປທ້ອງຖິ່ນ, ຫັນມາປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການສຳລັບພະນັກງານທົ່ວໄປຕາມເງື່ອນໄຂຂອງກົມກອງ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນຂອງພະນັກງານລັດຖະກອນ, ໂດຍກຳນົດໜ້າວຽກ ແລະ ຕົວຊີ້ວັດຜົນສຳເລັດຂອງການເຮັດວຽກທາງໄກ, ພ້ອມທັງຕິດຕາມກວດກາຢ່າງເປັນປົກກະຕິ ເພື່ອຈັດຕັ້ງຜັນຂະຫຍາຍທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການແກ້ໄຂບັນຫານ້ຳມັນເຊື້ອໄຟ ແລະ ຄວາມເປັນເຈົ້າການຂອງທຸກພາກສ່ວນ ໃນໄລຍະສະພາບເຄັ່ງຮ້ອນໃນພາກພື້ນຕາເວັນອອກກາງ ທີ່ໄດ້ສົ່ງຜົນກະທົບໂດຍກົງຕໍ່ຕ່ອງໂສ້ການສະໜອງນ້ຳມັນເຊື້ອໄຟ, ລວມໄປເຖິງຕໍ່ເສດຖະກິດພາກພື້ນ, ສາກົນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງຫຼີກລ່ຽງບໍ່ໄດ້. ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ອາດຈະຂາດແຄນໃນບາງໄລຍະ, ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນລາວໃນຂອບເຂດທົ່ວປະເທດ. ເຖິງແມ່ນວ່າບັນດາປະເທດໃນຕາເວັນອອກກາງມີການພົວພັນທາງການຄ້າ, ການລົງທຶນ ແລະ ການທ່ອງທ່ຽວກັບສາທາລະນະລັດປະຊາທິປະໄຕປະຊາຊົນລາວໃນລະດັບຕ່ຳ, ແຕ່ຖ້າຫາກສະພາບການດັ່ງກ່າວຍັງສືບຕໍ່ແກ່ຍາວ, ກໍຈະສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດ ສັງຄົມໄລຍະ 5 ປີ ທີ່ອາດຈະບໍ່ສາມາດບັນລຸຕາມແຜນການໄດ້. ໃນກອງປະຊຸມຍັງໄດ້ເຜີຍແຜ່ເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ, ພ້ອມທັງປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ກໍຄືວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ ປີ 2026. ກອງປະຊຸມໄດ້ຈັດຂຶ້ນຢູ່ສະໂມສອນແຂວງ ໂດຍການເປັນປະທານຂອງສະຫາຍ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງ, ແນວຄິດ, ວຽກງານພັກ, ພະນັກງານ ແລະ ວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ, ໂດຍມີຮອງເລຂາຄະນະບໍລິຫານງານພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ບັນດາຫົວໜ້າພະແນກການ, ກົມກອງອ້ອມຂ້າງແຂວງ, ການນຳນະຄອນປາກເຊ ແລະ ເກົ້າເມືອງ, ກຳລັງປະກອບອາວຸດ ຕະຫຼອດຮອດສະມາຊິກພັກ, ພະນັກງານພາຍໃນແຂວງເຂົ້າຮ່ວມ. ທັງນີ້ກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານ ກຳແໜ້ນແນວທາງການເມືອງຂອງພັກ ແລະ ຈາລຶກບຸນຄຸນ, ຄຸນງາມຄວາມດີຂອງນັກຮົບ ຜູ້ທີ່ເສຍສະຫຼະຊີວິດ ແລະ ເລືອດເນື້ອເພື່ອປະເທດຊາດຂອງພວກເຮົາ.